ການທີ່ເຮົາຈະກັບບ້ານເນາະ ເຮົາກໍຕ້ອງໃຊ້ເງິນແບບຊີ້ນະ. ເຮົາວ່າບໍ່ຕ່ຳກວ່າເບິດເກືອບເປັນໝື່ນພຸ້ນແຫຼະພີ່ນ້ອງ ແບບວ່າກັບບ້ານຄັ້ງນີ້ນະ. ເພາະວ່າເຮົາກັບໄປນີ້ ເຮົາບໍ່ໄດ້ກັບໄປແບບວ່າໄປຫາພໍ່ຫາແມ່ ຫຼືວ່າກັບໄປຫາລູກແບບຊີ້ນະ. ຄືກັບໄປຄັ້ງນີ້ກໍຄືແບບວ່າຊິກັບໄປຮັບແຟນມາ ແບບວ່າມາທຳງານຫັ້ນນະ ມາທຳງານຢູ່ທີ່ໄທແຫຼະພີ່ນ້ອງ. ມັນກໍເລີຍເຮັດໃຫ້ເຮົາແບບວ່າ ມັນອາດຈະ ຄ່າໃຊ້ຈ່າຍມັນອາດຈະແບບວ່າຄ່ອນຂ້າງທີ່ຈະສູງນັ້ນແຫຼະ ເພາະວ່າບໍ່ຈັກຄ່າລົດ ບໍ່ຈັກຄ່ານັ້ນຄ່ານີ້ຊີ້ນະ ເພາະວ່າມັນສອງຄົນເດ້. ຖ້າເກີດວ່າເຮົາກັບໄປແບບເມືອແບບວ່າຢ້ຽມບ້ານຢ້ຽມຫຍັງຊື່ ມັນອາດຈະເບິດບໍ່ຫຼາຍເນາະ. ແຕ່ພໍແບບວ່າເຮົາຊິກັບໄປແບບນີ້ ມັນກໍຕ້ອງແບບ ຄ່າໃຊ້ຈ່າຍມັນກໍຕ້ອງ ເຮົາວ່າມັນຫຼາຍຫັ້ນນະ. ເຮົາກໍເລີຍວ່າ ຊ່ວງນີ້ເຮົາກໍເລີຍບໍ່ຄ່ອຍໄດ້ໄປທາງໃດ. ຂໍໂທດຂໍອະໄພນຳພີ່ໆ ປ້າໆ ລຸງໆ ເນາະ ທີ່ແບບວ່າເຫັນແຕ່ແບບວ່າຄລິບເກົ່າໆ ຫັ້ນນະ. ເພາະວ່າສ່ວນຫຼາຍ ເພາະວ່າຄລິບເຮົາ ເຮົາກໍຊິແບບຖ່າຍແຕ່ວົນວຽນຢູ່ແຖວນີ້ ບໍ່ໄດ້ຄ່ອຍອອກໄປທາງໃດ. ເພາະວ່າການທີ່ອອກໄປຂ້າງນອກ ມັນກໍແບບວ່າເສຍເງິນຫັ້ນນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍກຳລັງມາແຕ່ຊື້ກັບເຂົ້າພີ່ນ້ອງ. ນີ້ແຫຼະກັບເຂົ້າເຮົາ ມື້ນີ້ກໍເບິດໄປປະມານ 85 ບາດພີ່ນ້ອງ. ຄືຊ່ວງນີ້ກໍບໍ່ຄ່ອຍໄດ້ອອກໄປທາງໃດ ສ່ວນຫຼາຍກໍຊິຢູ່ໃນຫ້ອງ ແລ້ວກໍຄລິບກໍສ່ວນຫຼາຍກໍຊິວົນໆຢູ່ແຖວນີ້ແຫຼະພີ່ນ້ອງ. ຢຸດແລ້ວກໍໄປຊື້ກັບເຂົ້າ ໄປຊື້ກັບເຂົ້າ ແລ້ວກໍມາຫ້ອງ ແລ້ວກໍພັກຜ່ອນ ຊັກຜ້າ ແລ້ວກໍຂັດຫ້ອງນ້ຳ ປະມານນັ້ນພີ່ນ້ອງ. ຊີວິດເຮົາກໍບໍ່ໄດ້ມີຫຍັງຫຼາຍເນາະ ຄລິບເຮົາກໍຢູ່ແບບເດີມໆເກົ່າໆແຫຼະ. ແຕ່ວ່າກໍຂອບຄຸນເນາະ ຂອບຄຸນພີ່ໆ ປ້າໆ ນ້າໆ ລຸງໆ ທີ່ເຂົ້າມາຕິດຕາມ ແລ້ວກໍເຂົ້າມາໃຫ້ກຳລັງໃຈຕະຫຼອດແບບຊີ້ນະ. ເຖິງແມ້ຄລິບມັນອາດຈະບໍ່ມີອີ່ຫຍັງແບບຊີ້ນະພີ່ນ້ອງ ເພາະວ່າເຮົາບໍ່ໄດ້ອອກໄປຖ່າຍທາງໃດແບບຊີ້ນະ. ສ່ວນຫຼາຍກໍຊິມີແຕ່ວົນວຽນຢູ່ແຖວບ່ອນທຳງານ ແລ້ວກະກັບຫ້ອງແບບຊີ້ແຫຼະ. ຊີວິດມັນກະປະມານນີ້ແຫຼະພີ່ນ້ອງ ເພາະວ່າການທີ່ເຮົາອອກຂ້າງນອກ ມັນກະເສຍເງິນແບບຊີ້ນະ. ອີກຢ່າງກະຢູ່ໃນຊ່ວງທີ່ແບບວ່າເຮົາກຳລັງແບບວ່າຕຽມໂຕທີ່ຈະກັບບ້ານແບບຊີ້ນະ. ເຮົາກໍເລີຍວ່າບໍ່ອອກໄປຂ້າງນອກ ເພາະວ່າອອກໄປຂ້າງນອກມັນກະເສຍເງິນແບບຊີ້ນະ. ເພາະວ່າການທີ່ກັບບ້ານຫັ້ນພີ່ນ້ອງ ມັນຄ່ອນຂ້າງທີ່ຈະໃຊ້ເງິນຫຼາຍເນາະ. ອີກຢ່າງເຮົາກະກັບໄປຄັ້ງນີ້ ເຮົາກະບໍ່ໄດ້ກັບໄປແບບຫາພໍ່ແມ່ ຫຼືວ່າກັບໄປຫາລູກຢ່າງດຽວຊີ້ນະ ຊິເອົາເມຍຂຶ້ນມາທຳງານນຳແບບຊີ້ນະ. ແລ້ວເຮົາຄິດວ່າມັນຊິເກີດການແບບວ່າຄ່າໃຊ້ຈ່າຍຄ່ອນຂ້າງທີ່ຈະຫຼາຍແບບຊີ້ນະ. ເຮົາກໍເລີຍຄ່ອນຂ້າງທີ່ຈະປະຢັດ ຊ່ວງນີ້ກະບໍ່ໄດ້ໄປທາງໃດແບບຊີ້ນະ ກະວົນວຽນຢູ່ແຖວນີ້ແຫຼະພີ່ນ້ອງເນາະ. ເພາະວ່າຄັ້ງແລກວ່າຊິກັບແຕ່ເດືອນທີ່ແລ້ວແຫຼະ ແຕ່ມັນກໍຍັງບໍ່ທັນໄດ້ກັບ ເພາະວ່າມັນມີບັນຫາຕິດຂັດນິດໜຶ່ງພີ່ນ້ອງ ກໍເລີຍແບບວ່າເລື່ອນໄປກ່ອນແບບຊີ້ນະ. ກໍເລີຍຍັງບໍ່ທັນໄດ້ກັບ. ເດືອນນີ້ບໍ່ແນ່ໃຈວ່າຊິໄດ້ກັບບໍ່ ເພາະວ່າເຮົາຄິດວ່າການທີ່ເຮົາຈະກັບບ້ານເນາະ ເຮົາກໍຕ້ອງໃຊ້ເງິນແບບຊີ້ນະ. ເຮົາວ່າບໍ່ຕ່ຳກວ່າເບິດເກືອບເປັນໝື່ນພຸ້ນແຫຼະພີ່ນ້ອງ ແບບວ່າກັບບ້ານຄັ້ງນີ້ນະ. ເພາະວ່າເຮົາກັບໄປນີ້ ເຮົາບໍ່ໄດ້ກັບໄປແບບວ່າໄປຫາພໍ່ຫາແມ່ ຫຼືວ່າກັບໄປຫາລູກແບບຊີ້ນະ. ຄືກັບໄປຄັ້ງນີ້ກໍຄືແບບວ່າຊິກັບໄປຮັບແຟນມາ ແບບວ່າມາທຳງານຫັ້ນນະ ມາທຳງານຢູ່ທີ່ໄທແຫຼະພີ່ນ້ອງ. ມັນກໍເລີຍເຮັດໃຫ້ເຮົາແບບວ່າ ມັນອາດຈະ ຄ່າໃຊ້ຈ່າຍມັນອາດຈະແບບວ່າຄ່ອນຂ້າງທີ່ຈະສູງນັ້ນແຫຼະ ເພາະວ່າບໍ່ຈັກຄ່າລົດ ບໍ່ຈັກຄ່ານັ້ນຄ່ານີ້ຊີ້ນະ ເພາະວ່າມັນສອງຄົນເດ້. ຖ້າເກີດວ່າເຮົາກັບໄປແບບເມືອແບບວ່າຢ້ຽມບ້ານຢ້ຽມຫຍັງຊື່ ມັນອາດຈະເບິດບໍ່ຫຼາຍເນາະ. ແຕ່ພໍແບບວ່າເຮົາຊິກັບໄປແບບນີ້ ມັນກໍຕ້ອງແບບ ຄ່າໃຊ້ຈ່າຍມັນກໍຕ້ອງ ເຮົາວ່າມັນຫຼາຍຫັ້ນນະ. ເຮົາກໍເລີຍວ່າ ຊ່ວງນີ້ເຮົາກໍເລີຍບໍ່ຄ່ອຍໄດ້ໄປທາງໃດ. ກະສຳລັບຄລິບເຮົາກະມີແຕ່ຄລິບເກົ່າໆແຫຼະພີ່ນ້ອງ ກໍວົນວຽນຢູ່ແຖວນີ້ເນາະ. ກະຂໍໂທດຂໍອະໄພເນາະ ບໍ່ຄ່ອຍໄດ້ອອກໄປຂ້າງນອກ. ຈິງໆແລ້ວເຮົາກໍຢາກອອກໄປຖ່າຍບັນຍາກາດຂ້າງນອກແຫຼະ ເພາະວ່າເຮົາເອງເຮົາກະມາທຳງານຢູ່ທີ່ປະເທດໄທກະຄ່ອນຂ້າງທີ່ຈະຫຼາຍປີເນາະ ລວມໆແລ້ວກະຊິ 10 ປີແລ້ວ ແຕ່ເຮົາກໍຍັງບໍ່ໄດ້ແບບວ່າໄປເຫັນແບບວ່າທົ່ວແບບແຖວກຸງເທບຊີ້ນະ. ກໍຢາກໄປເຫັນແຫຼະພີ່ນ້ອງເນາະ ເຫັນຄົນອື່ນເຂົາໄປແບບໄປທ່ຽວແຖວແບບໃນເມືອງໃຫຍ່ໆແບບຊີ້ນະ ກໍຢາກໄປແຫຼະ ແຕ່ວ່າມັນກໍຍັງບໍ່ທັນມີໂອກາດໄດ້ໄປແບບຊີ້ນະ. ກໍເພາະວ່າເງິນນີ້ແຫຼະພີ່ນ້ອງເນາະ ການທີ່ເຮົາອອກໄປຂ້າງນອກ ມັນກໍຕ້ອງເສຍເງິນແບບຊີ້ນະ. ເຮົາຄົນໜຶ່ງເຮົາແບບຄ່ອນຂ້າງທີ່ຈະປະຢັດ ເພາະວ່າຄ່າໃຊ້ຈ່າຍເຮົາບໍ່ຄືຄົນອື່ນແບບຊີ້ນະ. ນັ້ນແຫຼະພີ່ນ້ອງ ຕົ້ນທຶນຊີວິດຄົນເຮົາມັນກໍແຕກຕ່າງກັນເນາະ. ເຮົາຄືແບບຄ່າໃຊ້ຈ່າຍເຮົາຄ່ອນຂ້າງທີ່ຈະຫຼາຍ ແຕ່ເຮົາກໍເຊື່ອວ່າຫຼາຍໆຄົນກໍມີຄ່າໃຊ້ຈ່າຍຄືກັນນັ້ນແຫຼະ ແຕ່ວ່າໃຜຊິໜ້ອຍຊິຫຼາຍແບບຊີ້ນະ. ຄືສ່ວນຕົວເຮົານີ້ ຄ່າໃຊ້ຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍ ບໍ່ຈັກສົ່ງກັບບ້ານ ບໍ່ຈັກຄ່າຫ້ອງຄ່ານັ້ນຄ່ານີ້ແບບຊີ້ນະ. ແລ້ວເຮົາມາຫາເງິນຄົນດຽວແບບຊີ້ນະ. ຖ້າເກີດວ່າກັບບ້ານໄປ ໄປຮັບແຟນມາທຳງານນີ້ ຄ່າໃຊ້ຈ່າຍມັນອາດຈະໜ້ອຍ ເພາະວ່າອາດຈະແບບຫາສອງຄົນນະເນາະ ມັນອາດຈະແບບວ່າໄດ້ເງິນຫຼາຍຂຶ້ນແບບຊີ້ນະ. ແລ້ວກະການທີ່ເຮົາຈະອອກໄປຂ້າງນອກ ໄປທ່ຽວຫັ້ນທ່ຽວນີ້ ກໍອາດຈະມີໂອກາດໄດ້ໄປແບບຊີ້ນະ. ຖ້າເກີດວ່າເຮົາມາຫາເງິນຄົນດຽວແບບຊີ້ນະ ເຮົາຄິດວ່າບໍ່ຄວນທີ່ຈະໄປເນາະ ເພາະໄປຂ້າງນອກມັນກໍເສຍເງິນ ເພາະເຮົາກໍເຄີຍໄປເດ້ ເຮົາເຄີຍໄປແລ້ວບາງທີກໍເບິດ 400-500 ກໍວ່າກັນໄປຊີ້ນະ. ເພາະວ່າເງິນ 400-500 ມັນກໍຫຼາຍເດ້ພີ່ນ້ອງເນາະ ເພາະວ່າ ເງິນ 100 ບາດແຕ່ລະຄົນມັນກໍຊິບໍ່ຄືກັນຈັ່ງຊີ້ນະ. ບາງຄົນອາດຈະແບບໜ້ອຍດຽວ ແຕ່ສຳລັບເຮົາມັນກະຄືເຮົາກິນເຂົ້າໄດ້ມື້ໜຶ່ງອະ ເງິນ 100 ບາດນະ ນຶກອອກບໍ່? ຄືມັນຮ້ອຍແຕ່ລະຄົນມັນກໍຊິບໍ່ຄືກັນ ກໍເລີຍເຮັດໃຫ້ເຮົາແບບບໍ່ຄ່ອຍໄດ້ໄປຖ່າຍຄລິບທາງໃດຈັ່ງຊີ້ນະ. ກະຝາກພີ່ນ້ອງ FC ທົນໆເບິ່ງໄປກ່ອນຊ່ວງນີ້ເນາະ ກະຊ່ວງທີ່ກະແບບວ່າຕຽມໂຕກັບບ້ານຈັ່ງຊີ້ນະ ໃກ້ຊິໄດ້ກັບບ້ານແລ້ວລະພີ່ນ້ອງເອີຍ ກະຕຽມໂຕກັບບ້ານຈັ່ງຊີ້ນະ. ກະກັບໄປຫາລູກຫາເມຍ ກັບມາຫາຄອບຄົວແຫຼະ ໄປຮັບແຟນເນາະ ມາແບບທຳງານ ຫາແບບວ່າເງິນຊ່ອຍກັນແບບຊີ້ນະ ເພາະວ່າການທີ່ເຮົາຫາເງິນສອງຄົນ ມັນກໍຊິໄດ້ໄວເດ້ພີ່ນ້ອງ. ຖ້າເກີດວ່າເຮົາຫາຄົນດຽວກໍຊິ ມັນກໍໄດ້ຊ້າເນາະ ກໍເລີຍຕ້ອງປະຢັດຊ່ວງນີ້. ທີ່ຈິງແລ້ວເຮົາກໍບໍ່ໄດ້ຢາກໃຫ້ເມຍມາດອກພີ່ນ້ອງເນາະ ແຕ່ວ່າດ້ວຍຄວາມຈຳເປັນເນາະ ຫາເງິນຄົນດຽວມັນບໍ່ໄຫວ ເອົາຈິງໆເນາະ ເພື່ອຊິໄດ້ເງິນກໍບໍ່ແມ່ນງ່າຍ ເພາະວ່າເຮົາຫາຄົນດຽວເນາະ ຄ່າໃຊ້ຈ່າຍເຮົາແບບວ່າມັນກໍຄ່ອນຂ້າງທີ່ຈະຫຼາຍໄປຊີ້ ເຮົາກໍເລີຍຄິດວ່າມັນເກັບໄດ້ເງິນໄດ້ຊ້າໄປຊີ້ນະ ແລ້ວກໍເຮົາຄິດວ່າວັນເວລາມັນກໍຜ່ານໄປ ແລ້ວກໍຄົນເຮົາກໍນັບມື້ເຖົ້າຫັ້ນນະ ນັບມື້ແບບວ່າເຮົາຊິເບິດເຫື່ອເບິດແຮງໄປຊີ້ນະ ນັບມື້ເຮົາທີ່ຫາບໍ່ໄດ້ໄປຊີ້ນະ. ແລະເຮົາຄິດວ່າຖ້າເກີດວ່າເຮົາມື້ໜຶ່ງເຮົາເຖົ້າແກ່ໄປແລ້ວ ເຮົາຫາບໍ່ໄດ້ເນາະ ເຮົາແບບຮ່າງກາຍເຮົາບໍ່ໃຫ້ແລ້ວຊີ້ນະ ຮ່າງກາຍເຮົາບໍ່ສູ້ກັບວຽກກັບງານ ແລະເຮົາວ່າມັນຊິລຳບາກສອງເທົ່າເນາະ. ຢ່າລືມວ່າໃນຍຸກສະໄໝນີ້ເຮົາຄິດວ່າເງິນເປັນສິ່ງສຳຄັນນະເນາະ ເງິນຄືສຳຄັນທຸກຢ່າງອະ ຄືແບບວ່າເຮົາວ່າອະນາຄົດຂ້າງໜ້າ ເງິນແຮ່ງແບບຄືສຸດຍອດນະ ສຸດຍອດຂອງເງິນແລ້ວນະ. ເພາະວ່ານຶກອອກບໍ່ ສະໄໝກ່ອນເຮົາຍັງນ້ອຍອະ ເງິນແບບບໍ່ໄດ້ມີອຳນາດຂະໜາດນີ້ເນາະ ລຸ້ນພໍ່ລຸ້ນແມ່ເຮົາແບບຊີ້ນະ ເຮົາຈຳໄດ້ເລີຍວ່າພໍ່ແມ່ເຮົານີ້ຫາເງິນນີ້ ພໍແຕ່ແບບວ່າໄດ້ໃຊ້ໄດ້ຈ່າຍ ບໍ່ໄດ້ດີ້ນລົນເໝືອນໃນໂລກປັດຈຸບັນນີ້ ແລະເຮົາເຊື່ອວ່າໃນອະນາຄົດຂ້າງໜ້າເນາະ ແບບວ່າ 10 ປີ 20 ປີຂ້າງໜ້ານີ້ ເຮົາວ່າເງິນນີ້ຍິ່ງແບບ ຍິ່ງຊິໜັກໜ່ວງກວ່ານີ້ເນາະ ຍິ່ງຊິແບບວ່າຫາຍາກ ຍິ່ງຊິແບບຄົນແບບຕ້ອງການມັນຫຼາຍກວ່ານີ້ແບບຊີ້ນະ. ເພາະວ່າເງິນຊິເຮັດໃຫ້ເຮົາແບບວ່າການໃຊ້ຊີວິດເຮົາແບບສະດວກສະບາຍຂຶ້ນ ເຮົາຢາກກິນຫຍັງເຮົາກໍໄດ້ກິນ ແລ້ວກະມັນເຮັດໃຫ້ຊີວິດຄອບຄົວເຮົາມີຢູ່ມີກິນ ແລ້ວກະສຸກສະບາຍແບບຊີ້ນະ. ຄົນເຮົາກໍເລີຍແບບວ່າຕ້ອງດີ້ນລົນສູ້ໃນຍຸກສະໄໝນີ້ ແລະເຮົາເຊື່ອວ່າອະນາຄົດຂ້າງໜ້າກໍຍິ່ງຈະດີ້ນລົນກວ່ານີ້. ເຮົາກໍເລີຍຄິດວ່າ ມາຫາເງິນຊ່ອຍກັນ ຢ່າງໜ້ອຍກໍໄດ້ເງິນສັກກ້ອນໜຶ່ງເນາະ ສັກກ້ອນໜຶ່ງ ແບບວ່າກັບເມືອຢູ່ບ້ານຊີ້ນະ ບັ້ນປາຍຊີວິດພີ່ນ້ອງ ກັບເມືອຢູ່ບ້ານຊີ້ນະ ເຖົ້າແກ່ໄປ ສ່ວນລູກກະແລ້ວແຕ່ເຂົາ ອະນາຄົດແບບຊີ້ນະ ບໍ່ຮູ້ ເຮົາມອງບໍ່ເຫັນເນາະວ່າອະນາຄົດມັນຊິເປັນຈັ່ງໃດແບບຊີ້ນະ. ກະຖ້າເຂົາໃຫຍ່ເຕີບໂຕຂຶ້ນມາແລ້ວກະແລ້ວແຕ່ເຂົາ ເຂົາມີທາງຫາ ເຂົາມີທາງໄປກະແລ້ວແຕ່ ແຕ່ຄວາມເປັນຈິງແລ້ວກະຢາກແບບ ຄືບໍ່ຢາກໃຫ້ລູກແບບໄປຫາເງິນຫາທອງຢູ່ໄກບ້ານໄກຫຍັງແຫຼະ ແຕ່ວ່າເຮົາບໍ່ຮູ້ອະນາຄົດເປັນຈັ່ງໃດແບບຊີ້ນະ ມັນກຳນົດໂຊກຊະຕາບໍ່ໄດ້ພີ່ນ້ອງ. ກະແລ້ວແຕ່ຮອດມື້ມັນ ກະແລ້ວແຕ່ວ່າຜູ້ໃດແບບວ່າຊິໄປຫາທາງໃດກະໄປແບບຊີ້ນະ. ລູກກະຄືວ່າແຫຼະ ມັນກະລ້ຽງເຂົາໃຫຍ່ແຫຼະ ກະແລ້ວແຕ່ວ່າເຂົາຊິໄປຫາເງິນທາງໃດແບບຊີ້ນະ ຫຼືວ່າເຂົາຊິມີຄວາມສາມາດເກັ່ງ ກະສາມາດຢູ່ ຫາຢູ່ບ້ານເຮົາໄດ້ແບບຊີ້ນະ. ຖ້າເກີດວ່າເຂົາຢາກມາປະເທດໄທຊີ້ນະ ໃນອະນາຄົດແບບຊີ້ນະ ເຮົາບໍ່ຮູ້ເນາະ ກະມາໄດ້ພີ່ນ້ອງເນາະ ກະບໍ່ໄດ້ວ່າກັນ ກະແລ້ວແຕ່ ມັນເປັນເລື່ອງຂອງອະນາຄົດເນາະ ເຮົາກໍບໍ່ຮູ້. ແຕ່ວ່າຕອນນີ້ຄືແບບວ່າຢາກແບບໄປຮັບໄອ້ເມຍມາທຳງານຊ່ອຍກັນແບບຊີ້ນະ ຫາເງິນຊ່ອຍກັນແບບຊີ້ນະ ພໍຊິໄດ້ມີເງິນກ້ອນໜຶ່ງ ກະແບບວ່າພໍໄດ້ກັບເມືອຢູ່ບ້ານແລ້ວແບບພໍໄດ້ໃຊ້ໄດ້ຈ່າຍແບບຊີ້ນະພີ່ນ້ອງເນາະ. ນັບມື້ນັບວັນເວລາມັນກໍເລີ່ມແບບ ຄົນເຮົາມັນກໍເລີ່ມແບບອາຍຸຫຼາຍຂຶ້ນຫຼາຍຂຶ້ນເນາະ ມັນກໍຍາກທີ່ຈະແບບວ່າຫາເງິນຫາທອງແບບຊີ້ນະ. ນັ້ນແຫຼະພີ່ນ້ອງ ກໍຊິປະມານນັ້ນແຫຼະເນາະ. ກະຄລິບນີ້ກໍຊິໄດ້ປິດຄລິບແລ້ວພີ່ນ້ອງ ກໍຊິໄດ້ຂຶ້ນໄປຊັກຜ້າ ແລ້ວກະກວາດຫ້ອງຖູຫ້ອງເນາະ. ຈັ່ງໃດກໍຂອບຄຸນຫຼາຍໆເດີ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.